ເພື່ອເປັນການສ້າງຂະບວນການຕ້ອນຮັບງານພົບປະຕັ້ງຄ້າຍເຍົາວະຊົນທັນວາ ແຂວງບໍລິຄຳໄຊ ຄັ້ງທີ 7 ແຂວງບໍລິຄຳໄຊເປັນເຈົ້າພາບ ໃນລະຫວ່າງວັນທີ 19 ຫາ 21 ມີນາ 2025 ໃຫ້ມີບັນຍາກາດຟົດຟື້ນ, ມີເນື້ອໃນຄວາມໝາຍຢ່າງເລິກເຊິ່ງ. ໃນຕອນເຊົ້າຂອງວັນທີ 19 ກຸມພາ 2025 ນີ້, ຄະນະຮັບຜິດຊອບຊາວໜຸ່ມແຂວງ ແລະ ຊາວໜຸ່ມເມືອງໄຊຈຳພອນ ໄດ້ສົມທົບກັບອົງການຈັດຕັ້ງທຸກພາກສ່ວນທີ່ກ່ຽວຂ້ອງ ໄດ້ຈັດກິດຈະກຳຂະບວນຍ່າງມາລາທອນເພື່ອສຸຂະພາບຂຶ້ນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊຈຳພອນ, ທ່ານ ທະນູວັນ ວົງມະນີ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ທ່ານ ບຸນຍັງ ວົງວິໄລ ເລຂາຄະນະບໍລິຫານງານຊາວໜຸ່ມເມືອງໄຊຈຳພອນ, ຄະນະບໍລິຫານງານຊາວໜຸ່ມແຂວງ, ມີຄະນະຮັບຜິດຊອບຕະຫຼອດຮອດນ້ອງນ້ອຍເຍົາວະຊົນໂຮງຮຽນ ມສ ນ້ຳອອນ ເຂົ້າຮ່ວມຢ່າງມີບັນຍາກາດ ແລະ ເປັນຂະບວນການຟົດຟື້ນ.